ເອື້ອຍ ເປັນຫຍັງຊ່ວງນີ້ຮ້ານເຈົ້າຄືຂາຍດີແທ້ ຈົນບໍ່ມີຮອດເວລາກິນເຂົ້ານີ້? ເດ້ ລູກຄ້າເບິ່ງແມ ອັນນີ້ແມ່ນອໍເດີຕ່າງແຂວງເບິດໄດ໋ນະ ຂາຍດິບຂາຍດີອີ່ຫຼີຊ່ວງນີ້ນະລູກຄ້າ. ອັນເອື້ອຍ ລູກຄ້າເພິ່ນຢາກເຫັນອັນເສື້ອຢາງພາລາປະສົມໂຕວ່າ 1 ລ້ານກັບ 20 ພັນ ພາໄປເບິ່ງແດ່ເອື້ອຍ. ໂຕ 1 ລ້ານກັບ 20 ພັນກີບເນາະ ໄດ້ເປັນໂຕຂະໜາດແມັດ 80 ຄູນ 2 ແມັດເດີລູກຄ້າເດີ. ດຽວຈະພາມາເບິ່ງລູກຄ້າ. ລູກຄ້າເບິ່ງເດີ ອໍເດີຕ່າງແຂວງມື້ນີ້ນະ 10 ປາຍຜືນເດີລູກຄ້າເດີ. ມາ ດຽວເຮົາຈະພາມາເບິ່ງໂຕ 1450 ບາດ. ໂອເຄ ຢຸດຫັ້ນກໍໄດ້. ນີ້ເລີຍລູກຄ້າຈ໋າ ໂຕ 1450 ບາດ ຫຼືວ່າຈ່າຍເປັນເງິນກີບ 1 ລ້ານກັບ 20 ພັນກີບ ໄດ້ຜ້າເສື່ອໃຫຍ່ແມັດ 80 ຄູນ 2 ແມັດ ຄວາມໜາ 15 ເຊັນເດີລູກຄ້າເດີ. ແລະ ຜູ້ໃດຢາກໄດ້ໂປຣໂມຊັນນີ້ ຊື້ຜືນດຽວກໍໄດ້ລາຄານີ້ເດີ. ກະຕິກາກໍຄືກົດໄລ ກົດແຊ ແລະ ກົດຕິດຕາມເພຈທັງສອງເພຈຂອງແມ່ຄ້າເລີຍເດີ. ລູກຄ້າກໍໄດ້ຮັບຜ້າເສື່ອ 6 ຟຸດ ໃນລາຄາ 1 ລ້ານກັບ 20 ພັນກີບໄປເລີຍເນາະ, ແຕ່ວ່າໄດ້ເປັນໂຕຄວາມໜາ 15 ເຊັນ. ແຕ່ຖ້າຜູ້ໃດຢາກໄດ້ໂຕຄວາມໜາ 20 ເຊັນ ແມ່ຄ້າກໍມີຄືກັນ ລາຄາ 1,160,000 ກີບ. ຟັງບໍ່ຜິດແນ່ນອນ. ແມ່ຄ້າຈະພາມາເບິ່ງວ່າ ນີ້ເລີຍ ລູກຄ້າ ໂຕນີ້ແມ່ນໂຕຄວາມໜາ 20 ເຊັນ ນີ້ເລີຍ ໃສ່ຕຽງງາມໆ ຄວາມໜາ 20 ເຊັນ ຄືບປາຍເນາະລູກຄ້າເນາະ ຫຼືວ່າ 21 22 ເຊັນພຸ້ນແຫຼະ ໃຫ້ໂປຄືກັນ. ລາຄາຈ່າຍເງິນບາດເທົ່າໃດ? 1650 ບາດ. ຖ້າຈ່າຍເງິນກີບເທົ່າໃດ? ເງິນກີບ 1,160,000 ກີບ. ກະຕິກາກໍຄື ກົດໄລ ກົດແຊ ກົດຕິດຕາມເພຈ. ຜູ້ໃດເຄີຍຊື້ແລ້ວເປັນຈັ່ງໃດ? ສິນຄ້າຕົງປົກບໍ່? ຄອມເມັນໃຕ້ຄລິບໃຫ້ແດ່ເດີ ເພື່ອວ່າຈະໃຫ້ຜູ້ອື່ນໝັ້ນໃຈຫຼາຍຂຶ້ນວ່າ ເອີ ຮ້ານເຮົາຝາກເຄື່ອງແທ້ ຮ້ານເຮົາຣີວິວແບບໃດຝາກແບບນັ້ນ. ຜ້າເສື່ອລຸ້ນນີ້ບໍ່ມີເລັບ ບໍ່ມີສະປຣິງ ບໍ່ແຕກ ບໍ່ຫັກເດີລູກຄ້າເດີ.